ບາຍດີ ສະບາຍດີ ໂອໄຮໂອ ໂກໄຊມັສ ຄົນບັງວ່າ ຕອນນີ້ເຮົາກໍມາຢູ່ປະເທດຍີ່ປຸ່ນເນາະ ກຳລັງພາມາຊັອບປິງເນາະ ຊັອບປິງເນາະ ເພາະວ່າເຮົາໄປທ່ຽວມາແລ້ວ ຂຶ້ນເໜືອລ່ອງໃຕ້ມາແລ້ວ ຮອດພູເຂົາຟູຈິມາແລ້ວເນາະ ມື້ນີ້ກໍພາກັນມາຊັອບປິງເນາະ ຊັອບປິງຍ່ານ ມີສິນຄ້າແບບຂອງແບຣນນອກແບຣນເນມເນາະ ຫຼາຍໆຄົນກໍຊື້ໄປຝາກຕ້ອນເນາະ ກໍຊັອບມາແລ້ວ ຕອນນີ້ເຮົາກໍຍັງຖ້າລົດຢູ່ເນາະ ໃກ້ສະໜາມບິນນັ້ນແຫຼະ ເພາະວ່າເຮົາຈະຄ້າງຄືນນີ້ ຄືນໜຶ່ງເນາະ ຢູ່ພີ້ແລ້ວກໍກັບປະເທດລາວເນາະ ເພາະວ່າເຮົາມາຫຼາຍມື້ແລ້ວ ມາຫຼາຍມື້ແລ້ວ ສຳລັບຄົນທີ່ຢາກໄປຫຼິ້ນໄປທ່ຽວເນາະ ໄປກິນຟຣີຫຼິ້ນຟຣີກັບບໍລິສັດຂອງເກົາຫຼີເນາະ ໂອ້ ສຸດຍອດເລີຍ ມ່ວນຫຼາຍ ປີນີ້ກໍຄືຈັດໜັກເລີຍ ມາທ່ຽວຍີ່ປຸ່ນເນາະ ເພື່ອວ່າຈະມາຫາອາກາດໜາວໆເນາະ ເຢັນໆເນາະ ແລ້ວກໍມາຫາຊາກຸຣະ ເພາະວ່າໃນຊ່ວງນີ້ດອກຊາກຸຣະບໍ່ໄດ້ປົ່ງເນາະ ມັນຈະຫຼົ່ນເນາະ ປະມານເດືອນ 3 ເນາະ ເດືອນ 3 ເດືອນ 4 ເນາະ ມັນຈະປົ່ງງາມເນາະ ດອກຊາກຸຣະເນາະ ໃນຊ່ວງນີ້ຍັງບໍ່ງາມປານໃດເນາະ ເພາະວ່າຊ່ວງນີ້ແບບຊ່ວງໃບໄມ້ຫຼົ່ນເນາະ ດອກຊາກຸຣະກໍຍັງບໍ່ໄດ້ປົ່ງ ຖ້າໃຜມາປະມານເດືອນ 3 ເດືອນ 4 ເນາະ ຈະງາມ ງາມເນາະ ສຸດຍອດເລີຍ ຊ່ວງນີ້ເຮົາກໍມາພາກັນຊັອບປິງເນາະ ນີ້ກັບທີມງານຂອງເຮົາ ມາກັນປະມານ 80 ກວ່າຄົນເນາະ 80 ກວ່າຄົນເນາະ ເໝົາອັນຍົນແອບັສມາເລີຍ ແອບັສ ແອເອເຊຍມາເລີຍເນາະ ຄົນຂຶ້ນມາເນາະ ຕອນນີ້ເຮົາກໍ ນີ້ສຸດຍອດເລີຍ ເພາະວ່າເຮົາໄປທ່ຽວມັນເໝິດ ແລ້ວກໍມາກໍຊັອບປິງເນາະ ພາກັນຊັອບປິງ ຊ່ວງນີ້ຊັອບປິງ ຊັອບປິງ ນີ້ ຕອນນີ້ຢູ່ປະເທດຍີ່ປຸ່ນ 4 ໂມງແລງເນາະ ປະເທດລາວຢູ່ປະມານ 2 ໂມງ 3 ໂມງ ປະມານ 2 ໂມງເນາະ ຢູ່ປະເທດລາວ ກໍຫ່າງກັນຢູ່ 2 ຊົ່ວໂມງເນາະ ນີ້ບັນຍາກາດຮອບໆເນາະ ຢູ່ນີ້ຢູ່ເຂົາເອີ້ນວ່າແມ່ນຫຍັງເກາະ? ຢູ່ນີ້ນ້ອງອາ ຍັບອອກກ່ອນ ຍັບອອກກ່ອນ. ນີ້ໆ ກຳລັງເຊລຟີເນາະ ທຸກຄົນກໍເຊລຟີເນາະ ມ່ວນໆເນາະ ສຸດຍອດເລີຍ ບັນຍາກາດດີເນາະ ເຮັດວຽກມາທັງທີເນາະ ທັງປີເນາະ ມາທ່ຽວມາກິນເນາະ ກິນຟຣີທ່ຽວຟຣີ ປະເທດລາວຂອງເຮົາ ບັນຍາກາດດີໆເນາະ ມີຊິງຊ້າສະຫວັນອີກເນາະ ມີຊິງຊ້າສະຫວັນອີກ ນີ້ຄ່ອຍຄ່ຳຍາມແລງເນາະ ຊ່ວງນີ້ນະ ຢ່າລືມເນາະ ສຳລັບຄົນຢາກຊື້ຂອງແບຣນນອກແບຣນເນມເນາະ ບາງຄົນເຮັດວຽກປະຈຳມາ 10 ປີ 20 ປີ ຈົນກະສຽນ ແລ້ວກໍຍັງບໍ່ໄດ້ໄປຫຼິ້ນໄປທ່ຽວໃສເນາະ ກ່ອນຈະໄປຫຼິ້ນໄປທ່ຽວເນາະ ໃຊ້ເງິນຕົວເອງບໍ່ຕ່ຳກວ່າແສນໜຶ່ງ 200,000 ບາດພຸ້ນແຫຼະ ຈະມາທ່ຽວໄດ້ເນາະ ບາງຄົນກໍໄປນຳທົວນຳຫຍັງ ກໍໃຊ້ຄ່າໃຊ້ຈ່າຍປະມານສອງສາມໝື່ນກໍມີເນາະ ມັນໃຊ້ເວລາ ໃຊ້ເງິນ ດີບໍ່ດີເຮົາກໍຫາເງິນມີໄດ້ກິນເງິນເດືອນມາທັງເດືອນເນາະ ໝົດໄປໃນການທ່ຽວເນາະ ແຕ່ວ່າເຮົານີ້ໄປຫຼິ້ນໄປທ່ຽວຟຣີເນາະ ກິນຟຣີ ນີ້ບັນຍາກາດດີເນາະ ຕຶກ ກາງຄືນເນາະ ຈະມີໄປເບິ່ງສະພານຫຍັງ ສະພານດວງຈັນບໍ ຈະມີດອກໄຟ ປະກາຍດອກໄຟເນາະ ແລ້ວກະໂຕນີ້ຈະເປັນຊິງຊ້າສະຫວັນເນາະ ຊິງຊ້າເນາະ ປະເທດຍີ່ປຸ່ນນີ້ເນາະ ທຳນຽມເຂົາຄືແບບຈະຕໍ່ຄິວເນາະ ເຂົ້າຫ້ອງນ້ຳກໍຕ້ອງຕໍ່ຄິວເນາະ ຈະແບບແຊງບໍ່ໄດ້ຄືບ້ານເຮົາ ຖະໜົນຫົນທາງນີ້ເນາະ ຂີ້ຝຸ່ນໄຮ້ຝຸ່ນອີ່ຫຼີເນາະ ສະອາດເນາະ ເຂົ້າໃນເມືອງໃນນານີ້ ຂີ້ຝຸ່ນນີ້ບໍ່ຄ່ອຍມີ ຂະຍົງຂະຫຍະນີ້ກະແບບບໍ່ມີເລີຍນະ ກະມີເຮັດໄຮ່ເຮັດນາເນາະ ມີການທົ່ງໄຮ່ທົ່ງນາ ເຮັດໄຮ່ເຮັດນາຄືປະເທດເຮົາເນາະ ກໍຄືຊ່ວງນີ້ຊ່ວງລະດູເກັບກ່ຽວແລ້ວ ເພິ່ນຈະເກັບກ່ຽວແລ້ວ ຂີ່ລົດໄປຕາມສາຍທາງຈະເຫັນແບບທົ່ງໄຮ່ທົ່ງນາເປັນທຳມະຊາດດີເນາະ ເພິ່ນຈະອະນຸລັກໄວ້ເນາະ ຕາມປ່າຕາມດົງກະແບບ ຖະໜົນຫົນທາງກໍສະອາດເນາະ ເປັນອະນຸລັກເພິ່ນໄວ້ເນາະ ຈະມີກົດຂອງເພິ່ນເນາະ ນີ້ໃກ້ສະໜາມບິນຍົນເນາະ ຍົນກໍຂຶ້ນຕະຫຼອດເນາະ ເພາະສະໜາມບິນນານາຊາດເນາະ ນາຣິຕະເນາະ ໃຜຢາກມາຫຼິ້ນມາທ່ຽວແບບນີ້ເນາະ ເປັນແນວໃດ ຄືໄປຫຼິ້ນໄປທ່ຽວ ມັກໄປຫຼິ້ນໄປທ່ຽວເນາະ ຄົງຊິໃຊ້ເງິນຫຼາຍເນາະ ບາງຄົນວ່າ ໂອ ອ້ ບໍ່ໄດ້ໃຊ້ເງິນຫຼາຍເນາະ ມີແຕ່ໄດ້ເງິນຫຼາຍມັນຈັ່ງໄປເນາະ. ວຽກປະຈຳເນາະ ຫາເງິນມາເປັນ 10 ປີ 20 ປີກະບໍ່ໄດ້ໄປຫຼິ້ນໄປທ່ຽວເນາະ. ເຈົ້າ ເປັນແນວໃດ ເຮົາຕິດຕາມຕອນຕໍ່ໄປເນາະ. ດຽວນີ້ເອົາບັນຍາກາດໃຫ້ເບິ່ງເນາະ.